ພິ່ນຈະມາເຮັດໃຫ້ເບິ່ງເລີຍ. ໂຕນີ້ແມ່ນທ່າທີໜຶ່ງເນາະ ເຮັດໄປປະມານ 45 ວິ. ເຮົາຈະນັບໃນໃຈເຮົາກໍໄດ້ເນາະ. ໂຕນີ້ແມ່ນທ່າທຳອິດ. ຫຼັງຈາກເຮົາເຮັດທ່າທຳອິດແລ້ວເນາະ ປະມານ 45 ວິ ໃຫ້ເຮົານັບໃນໃຈຫັ້ນນະ ແລ້ວເຮົາພັກ 30 ວິ ແລ້ວເຮົາມາຕໍ່ທ່າທີສອງເລີຍ. ໂຕນີ້ເປັນທ່າທີສອງເນາະ. ທຸກຄົນອາດຈະເຮັດງ່າຍຢູ່ເນາະ ເຮົາມີບໍລິເວນພື້ນທີ່ຢູ່ເຮືອນເຮົາຫັ້ນນະ ເຮົາກໍຈະສາມາດເຮັດທ່ານີ້ໄດ້ແບບງ່າຍດາຍເນາະ. ໂຕນີ້ແມ່ນທ່າທີສາມເນາະ ຫຼັງຈາກເຮົາເຮັດທ່າທີສອງເມື່ອກີ້ນີ້ນະ ໄດ້ 45 ນາທີ ແລ້ວເຮົາຢຸດພັກ 30 ວິ ແລ້ວເຮົາມາເຮັດຕໍ່ທ່າທີສາມນີ້.